ຍພາພັດໄປ ເຖິງດວງໃຈຄົນທີ່ຢູ່ໄກແສນໄກ ຮ້ອງເພງນີ້ອອກຈາກຫົວໃຈ ຝາກສາຍລົມໄປເຖິງໃຜຄົນໜຶ່ງ. ຮັກກ່ອນເຄີຍຊື່ນເຊີຍຊິດສົມ ມີສຸກລົ້ນ ສຸກໃນຫົວໃຈ ຈາກກັນໄປ ຫົວໃຈໄຫວຫວັ່ນ ເຝົ້າຄອຍວັນ ໃຫ້ວັນນັ້ນຫວນຄືນກັບມາ. ຍັງຄິດເຖິງທຸກເວລາ ທຸກລົມຫາຍໃຈ ຈະນານເທົ່າໃດຍັງບໍ່ເຄີຍລືມ ພາບຄວາມຊົງຈຳດີໆ ທີ່ເຄີຍມີໃຫ້ຕໍ່ກັນ ມັນຄືຄວາມຜູກພັນຄົງໝັ້ນສະເໝີ. ລົມເຈົ້າເອີຍ ຊ່ວຍພາພັດໄປ ເຖິງດວງໃຈທີ່ຮັກສຸດຫົວໃຈ ຈະຢູ່ໃສ ຢູ່ໄກສຸດຟ້ານັ້ນ ບໍ່ມີວັນທີ່ອ້າຍນັ້ນຈະລືມໄດ້ລົງ. ຍັງຄິດເຖິງທຸກເວລາ ທຸກລົມຫາຍໃຈ ຈະນານເທົ່າໃດຍັງບໍ່ເຄີຍລືມ ພາບຄວາມຊົງຈຳດີໆ ທີ່ເຄີຍມີໃຫ້ຕໍ່ກັນ ມັນຄືຄວາມຜູກພັນຄົງໝັ້ນສະເໝີ. ລົມເຈົ້າເອີຍ ຊ່ວຍພາພັດໄປ ເຖິງດວງໃຈທີ່ຮັກສຸດຫົວໃຈ ຈະຢູ່ໃສ ຢູ່ໄກສຸດຟ້ານັ້ນ ບໍ່ມີວັນທີ່ອ້າຍນັ້ນຈະລືມໄດ້ລົງ. ອຸບັດຕິເຫດຈະບໍ່ເກີດເມື່ອທ່ານບໍ່ລະເມີດກົດລະບຽບຈະລາຈອນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ເວລາ 16 ໂມງ 30 ນາທີເຕັມອີ່ມ. ຕ້ອນຮັບທ່ານເຂົ້າສູ່ລາຍການສຽງເພງ ແລະ ຂ່າວບໍລິການ ທາງເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ ຂອງທຸກໆມື້ວັນຈັນ, ວັນພຸດ ແລະ ວັນເສົາຂອງທຸກໆອາທິດ. ເຈົ້າແມ່ນລະເວນຂອງລາຍການ, ທ່ານສາມາດຕິດຕາມຮັບຟັງຜ່ານຊ່ອງທາງເຟສບຸກສະຖານີວິທະຍຸໂທລະພາບແຂວງຜົ້ງສາລີ ຫຼືວ່າຈະເປັນຢູທູບ, ຕິກຕັອກ. ທ່ານຕິດຕາມຮັບຟັງໃນຕອນນີ້ ສຽງດັງຟັງຊັດ ຫຼືວ່າສັນຍານຈະແຈ້ງຫຼືບໍ່? ຖ້າວ່າມີຄຳຄິດຄຳເຫັນໃດ ທ່ານສາມາດຄອມເມັນ ຫຼືວ່າຕຳໜິມາຍັງລາຍການຂອງພວກເຮົາໄດ້ເດີ. ແລະ ມື້ນີ້ກໍຢູ່ໃນທ່າມກາງບັນຍາກາດເປັນມື້ທຳອິດ ເປັນມື້ເລີ່ມຕົ້ນ ເພາະວ່າມື້ວັນຈັນເປັນມື້ໄປວຽກໄປງານ ໄປຮ້ອງລາມາການຂອງຫຼາຍໆທ່ານ. ບາງຄົນກໍຖືວ່າຂັບລົດຂັບລາງຮອດຫ້ອງລາຫ້ອງການ, ເລີກຈາກຫ້ອງລາຫ້ອງການກັບບ້ານກັບຊ່ອງ ຫຼືວ່າກຳລັງຂັບຂີ່ລົດກັບບ້ານກັບເຮືອນກັນຢູ່ເນາະ. ບາງຄົນກໍຖືວ່າຮອດຈຸດໝາຍປາຍທາງແລ້ວ. ເພ ເພາະວ່າສະນັ້ນການເດີນທາງໄປມາບາງຈຸດກໍມີຄວາມຫຍຸ້ງຍາກຫຼາຍ, ຍານພາຫະນະກໍຫຼາຍແດ່. ໃຫ້ທຸກຄົນມີສະຕິໃນການຂັບຂີ່ກັນເດີ ເພື່ອຄວາມປອດໄພຂອງທຸກໆຄົນເນາະ. ເພາະວ່າໃນຊ່ວງນີ້ກໍເປັນຊ່ວງທີ່ວ່ານັກຮຽນນັກສຶກສາ ຫຼືວ່າຫຼານນ້ອຍນັກຮຽນນັກສຶກສາຂອງພວກເຮົານີ້ກໍແມ່ນກັບເຂົ້າມາສູ່ການຮ່ຳການຮຽນພາກຮຽນທີ 2 ກັນແລ້ວ. ສະນັ້ນຢູ່ບ່ອນແຍກຈະເປັນສາມແຍກ ສີ່ແຍກ ກໍຖືວ່າຄ່ອນຂ້າງລົດລາງພາຫະນະນີ້ແອອັດ ເຮັດໃຫ້ມີລົດຕິດເປັນແຖວ, ເຊິ່ງພວກເຮົາສາມາດເຫັນໄດ້ເນາະ ຢູ່ສີ່ແຍກບຸນເໜືອ, ເພາະວ່າຈຸດນັ້ນເປັນຈຸດສຸມ. ຫຼັງຈາກທີ່ວ່າເລີກການ ເລີກໂຮງຮ່ຳໂຮງຮຽນມາ ຖືວ່າລົດຕິດກັນເປັນແຖວ, ແຕ່ກໍຕ້ອງໃຫ້ກຽດກັນເນາະ, ເພາະບາງຄົນກໍບໍ່ໄດ້ສົນໃຈເລີຍວ່າ ທາງຕິດແບບນີ້ຈະໃຫ້ກຽດກັນກ່ອນ ຄ່ອຍໄປຄ່ອຍມາ, ແຕ່ບາງຄົນກໍບໍ່ໃສ່ໃຈເລີຍ, ມີແຕ່ວ່າຂັບຂີ່ແຊງກັນໄປ ໂດຍບໍ່ສົນໃຈວ່າທາງມັນແອອັດ, ທາງຕິດ ຫຼືວ່າລົດຕິດແບບນີ້ຫັ້ນນະ. ແຕ່ກໍໃຫ້ມີນ້ຳໃຈໃຫ້ກັນແລະກັນ, ບໍ່ແມ່ນວ່າຈະຊິງກັນໄປກ່ອນເພື່ອຮອດຈຸດໝາຍປາຍທາງ. ໂຕນີ້ກໍຕ້ອງເຫັນອົກເຫັນໃຈກັນເນາະ ມິດຮັກລາຍການ, ເພື່ອເຮັດໃຫ້ການສັນຈອນມີຄວາມສະດວກ ແລ້ວກໍເຮັດໃຫ້ການຂັບຂີ່ຂອງພວກເຮົາປອດໄພ. ສະນັ້ນກະຝາກໃຫ້ທຸກຄົນຈົ່ງຊ່ວຍມີສະຕິໃນການຂັບຂີ່, ປະຕິບັດລະບຽບການສັນຈອນ ແລ້ວກະເຮັດໃຫ້ສັງຄົມຂອງພວກເຮົາມີຄວາມສະຫງົບ. ບາງຄັ້ງບາງຄາວນີ້ ບາງທ່ານນີ້ຮູ້ທັງຮູ້ທີ່ວ່າລົດຕິດ ຫຼືວ່າເສັ້ນທາງມັນແຄບ, ລົດແຍະແອອັດ ກະຊິງກັນໄປ ເຮັດໃຫ້ເກີດຄວາມບໍ່ເຂົ້າອົກເຂົ້າໃຈກັນ. ເພາະອຸບັດຕິເຫດຢູ່ໃນຊ່ວງຕົ້ນປີ 2026 ມານີ້ ກໍຖືວ່າຄ່ອນຂ້າງເຫັນຫຼາຍຈຸດຫຼາຍບ່ອນເນາະ ມີການເກີດອຸບັດຕິເຫດເກີດຂຶ້ນ. ສະນັ້ນ ເພື່ອຫຼີກລ່ຽງໂຕນີ້ ທຸກຄົນຕ້ອງມີສ່ວນຮ່ວມ, ຕ້ອງມີສະຕິ ປະຕິບັດລະບຽບການສັນຈອນໃຫ້ເຂັ້ມງວດກັນຕື່ມ. ມື້ນີ້ກໍເຊັ່ນເກົ່າເຊັ່ນເຄີຍເນາະ, ຜູ້ດຳເນີນລາຍການກໍຖືວ່ານຳເອົາຄວາມເບີກບານມ່ວນຊື່ນທາງດ້ານສຽງຂັບສຽງລຳ ຫຼືວ່າສຽງເພງມາຝາກມາຕ້ອນໃຫ້ກັບມິດຮັກລາຍການຄືເກົ່າ. ແຕ່ວ່າຕອນນີ້ພວກເຮົາໄປມ່ວນຊື່ນກັບຜົນງານສຽງເພງມ່ວນໆກັນສາກ່ອນ. ຄັນຜິດຫວັງຊິມານັ່ງກິນເຫຼົ້າ ຈົ່ງຕັດໃຈຈາກເຂົາ ໜ້າອາຍບ້ານເພິ່ນຊິຊາ ເອົາເຫຼົ້າມາແກ້ບັນຫາ ໃຜວ່າມັນຊິຊ່ອຍໄດ້ ໃຫ້ຟັງນ້ອງນັ້ນກ່າວເຕືອນ. ອັນຄວາມມັກຄາດເຄື່ອນ ຫົວໃຈເຈື່ອນແຕ່ແນວໝອງ ນ້ອງບໍ່ຈັກໃນນຳ ຄົນຮັກທຳອ້າຍໃຈແປ້ວ ໃຫ້ອ້າຍທົນຂັດແຂ້ວ ເຊັດນ້ຳຕາ ຢ່າໄດ້ຫ່ວງ. ຮູ້ພໍແຮງວ່າເຂົາລວງ ຊິທວງຄືນກະບໍ່ໄດ້ ເຂົາທຳອ້າຍ ແລ້ວປ່ອຍໄປ ຢ່າອາໄລ ອັນລະນາ ອັນລະນາ. ນັ່ງເມົາຕັ້ງແຕ່ເຊົ້າ ອີກທີ ເມື່ອບຸນທາດຫຼວງ. ນ້ອງເຫັນເຂົາມີຜູ້ຊາຍເດີນຄວງ ແລະມີທ່າທີຫຶງຫວງ ກັບຊາຍຄົນນັ້ນຢ່າງໜ້າອິດສາ. ຍິງຄົນນີ້ບໍ່ດີປານໃດ ນ້ອງນີ້ຂໍວ່າ, ຍິງຄົນນີ້ບໍ່ດີປານໃດ ນ້ອງນີ້ຂໍວ່າ, ຕອນອ້າຍເຜີເຂົາຍັງບອກຮັກນ້ອງຫຼາຍຄັ້ງຜ່ານມາ, ແຕ່ບໍ່ກ້າບອກຮັກເຂົາໄປ ຢ້ານຄົນເສຍໃຈແມ່ນຄືຕົວອ້າຍ, ຈຶ່ງໄດ້ປິດບັງໄວ້. ຄັນເວົ້າຫຼາຍຢ້ານອ້າຍບໍ່ເຊື່ອ, ແນວວ່າອ້າຍມັກແຮງກະດໍ ບໍ່ຢາກຂັດຄວາມສຸກຂອງອ້າຍ, ຢ້ານທາງເຈົ້າຊິນາຍຊັງ, ບາດອ້າຍຜິດຫວັງນ້ອງຈຶ່ງບອກຂ່າວ. ຈົ່ງເຊົາເສຍໃຈສະເດີອ້າຍ. ໃຫ້ມາອ່ານກິນທັງອ້າຍທັງນ້ອງ, ປັດໂທໂທ ຄືເຮັດຄັກແທ້ລະ, ຊິຫຼອກທັງອ້າຍທັງນ້ອງໃຫ້ເສຍນ້ຳຕາ. ສັ່ງໂທດແທ້ນາ ໂອ້ຍິງໃຈມາ. ນ້ຳໃຈຂອງນາງມັນແຫຼງ, ນ້ຳໃຈຂອງນາງມັນແຫຼງ, ແກ້ງໃຫ້ໃຈຂອງຊາຍໝອງມົນ. ມັກຫຼາຍຄົນແທ້ນໍອີນ້ອງຊິ, ເອົາແຟນເຂົາມາເຮັດຫຼັກໝູ່, ຊັ້ນບໍ່ນ້ອງກະສັ່ງເປັນບໍ່, ຍົກເວັ້ນຮອດສອງອ້າຍນ້ອງ, ເກືອບເສັດທັງສອງ ເນາະເຮົາເນາະ. ເຈົ້າ ກໍຜ່ານໄປແລ້ວເນາະ ສຽງເພງມ່ວນໆຈາກທາງລາຍການຂອງພວກເຮົາ, ກະຝາກຕ້ອນໃຫ້ທ່ານ ພໍເປັນການຜ່ອນຄາຍຄວາມອິດເມື່ອຍ ຫຼັງຈາກທີ່ວ່າປະຕິບັດໜ້າທີ່ວຽກງານການ ເຮັດວຽກເຮັດງານເຕັມທີ່ໝົດມື້ໝົດເວັນ ຫຼືວ່າບາງທ່ານກະເຮັດໄຮ່ເຮັດສວນ ປູກພືດຜັກທັນຍາຫານຕ່າງໆນີ້ ກະຕິດຕາມລາຍການຂອງພວກເຮົາໄປ. ເຊິ່ງລາຍການພວກເຮົານີ້ກະຈະມີທັງສາລະໜ້າຮູ້ແດ່ ບວກໃສ່ສຽງຂັບສຽງລຳມາຝາກມາຕ້ອນ ກະເປັນການຜ່ອນຄາຍຄວາມອິດເມື່ອຍໃຫ້ກັບທ່ານບໍ່ຫຼາຍກໍໜ້ອຍ. ລະຢູ່ໃນເດືອນມັງກອນນີ້ກະໃກ້ຈະໝົດແລ້ວເນາະ ແມ່ນທາງລາຍການ. ມື້ນີ້ກະເປັນມື້ວັນທີ 26 ກັນແລ້ວ, ສະນັ້ນເວລານາທີກະຖືວ່າໄວອີ່ຫຼີ, ຍັງບໍ່ອີກເທົ່າໃດວັນກະຈະໝົດໄປແລ້ວ. ສະນັ້ນກະຈະກ້າວເຂົ້າມາສູ່ເດືອນກຸມພານີ້ກະມີຫຼາຍວັນສຳຄັນເດ້, ເຊິ່ງຢູ່ໃນວັນທີ 22 ກຸມພານີ້ກະເປັນມື້ໜຶ່ງທີ່ວ່າມີຄວາມໝາຍຄວາມສຳຄັນຫຼາຍ, ເຊິ່ງເປັນມື້ທີ່ພວກເຮົາຈະໄດ້ເລືອກເອົາຜູ້ແທນທີ່ຈະໄປນັ່ງຢູ່ໃນສະພາ ຫຼືວ່າເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າໃນທົ່ວປະເທດ, ນັ້ນກໍຄືການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ສະນັ້ນກໍໃຫ້ທຸກຄົນເນາະ ຈົ່ງໄປໃຊ້ສິດຂອງຕົນເອງໃນການໃຊ້ສິດໃຊ້ສຽງ ເລືອກເອົາຜູ້ແທນເພື່ອເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່ານັ້ນເອງ. ແລ້ວກະເຊີນຊວນກ່ອນເນາະ ໃນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຄືວັນທີ 22 ກຸມພາ ເຊິ່ງກົງກັບມື້ວັນອາທິດ. ຢ່າລືມເດີບັນດາທ່ານ, ຢ່າພາກັນນອນທັບສິດ, ຂໍໃຫ້ໄປໃຊ້ສິດຂອງທ່ານ ໃນນາມທ່ານເປັນພົນລະເມືອງລາວ ອາຍຸ 18 ປີຂຶ້ນໄປ, ບໍ່ໄດ້ຮັບສານຕັດສິນລົງໂທດ ຫຼືວ່າບໍ່ເປັນບ້າໄວເສຍຈິດ, ກະຂໍໃຫ້ໄປໃຊ້ສິດຂອງທ່ານໃນການເລືອກເອົາຜູ້ແທນສະພາໄປນັ່ງ ຫຼືວ່າໄປເປັນຕົວແທນນັ່ງຢູ່ສະພາ ເພື່ອເປັນຜູ້ແທນໃຫ້ແກ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເພາະວ່າໃນ 5 ປີຈຶ່ງມີເທື່ອໜຶ່ງເນາະ, ສະນັ້ນຕ້ອງໄດ້ໄປໃຊ້ສິດໃຊ້ສຽງຂອງທ່ານຢ່າງເຕັມທີ່. ຄົນລາວເຮົາທຸກຄົນຕ້ອງໄດ້ໄປໃຊ້ສິດກັນຕື່ມໃນການເລືອກເອົາຜູ້ທີ່ຈະເປັນຕົວແທນໃຫ້ແກ່ປະຊາຊົນ. ສະນັ້ນຈະມາເວົ້າໃຫ້ທ່ານໄດ້ຮັບຟັງກັນຕື່ມເນາະ, ການເລືອກຕັ້ງສະມາຊິກສະພາແຫ່ງຊາດ ຫຼືວ່າສະພາປະຊາຊົນຂັ້ນແຂວງນີ້ແມ່ນຫຍັງ? ບາງທ່ານກະອາດຈະຮູ້, ບາງທ່ານກະຍັງບໍ່ທັນຮູ້ເນາະ. ຈະມາເວົ້າໃຫ້ທ່ານໄດ້ຮັບຟັງໜ້ອຍໜຶ່ງກ່ອນ, ເພາະວ່າການເລືອກເອົາສະມາຊິກສະພາແຫ່ງຊາດ ຫຼືວ່າສະມາຊິກສະພາປະຊາຊົນຂັ້ນແຂວງນີ້ກະແມ່ນ ການເສື່ອມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ທີ່ມີສິດເລືອກຕັ້ງເຂົ້າໃນການເອົາບຸກຄົນ ຫຼືວ່າເລືອກເອົາບຸກຄົນທີ່ວ່າມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນໃຫ້ປະຊາຊົນ ຫຼືວ່າເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນເນາະ. ກະນຳສະເໜີໜ້ອຍໜຶ່ງກ່ອນ ໃຫ້ທ່ານໄດ້ຮັບຊາບວ່າສະມາຊິກສະພາແຫ່ງຊາດນີ້ແມ່ນຫຍັງ, ແຕ່ບາງຄົນນີ້ກະບໍ່ຮູ້ ເຫັນໝູ່ໄປກະໄປຕາມຂະບວນການຊື່ໆ ກະເປັນໄດ້ເນາະ. ສະນັ້ນກະຄືກັບຜູ້ດຳເນີນລາຍການໃຫ້ທ່ານຮູ້ຕື່ມ ໂດຍສະເພາະແມ່ນການໄປໃຊ້ສິດໃຊ້ສຽງຂອງພວກເຮົາ ນັ້ນກະແມ່ນການໄປເລືອກເອົາຕົວແທນຂອງປະຊາຊົນ, ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດນີ້ແຫຼະ ມາພັດທະນາປະເທດຊາດ ໃນການປະກອບສ່ວນການສ້າງສາພັດທະນາປະເທດຊາດເຮົາໃຫ້ມີຄວາມຈະເລີນຮຸ່ງເຮືອງ ແລະກະມີຄວາມສະຫງົບເນາະ. ຢ່າລືມເດີທຸກທ່ານ, ວັນທີ 22 ກຸມພາ ພາກັນໄປໃຊ້ສິດໃຊ້ສຽງຂອງທ່ານ ໃນການເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດມາປະກອບສ່ວນ ຫຼືວ່າພັດທະນາປະເທດຊາດຂອງພວກເຮົາເນາະ. ສະນັ້ນມາເບິ່ງເວລານາທີຈາກລາຍການຂອງພວກເຮົາ ກະຖືວ່າຫຍັບຈໍໝໍ້ກັນເຂົ້າມາແລ້ວ. ເວລາທີ່ເຫຼືອຢູ່ກໍຈະນຳພາທ່ານໄປມ່ວນຊື່ນກັບສຽງເພງກັນອີກຕື່ມ. ສຽງເພງ ແລະ ເວລາຈົບລົງ, ຜູ້ດຳເນີນລາຍການ ແລະ ທີມງານກະຖືໂອກາດນີ້ລາມິດຮັກລາຍການໄປກ່ອນ. ພົບພໍ້ກັນໄດ້ໃໝ່ໃນມື້ໜ້າໂມງເກົ່າແບບນີ້. ສຳລັບມື້ນີ້ລາທ່ານໄປເດີ, ສະບາຍດີ. ເກີດເປັນຄົນຈົນທົນທຸກຢູ່ນາ ຊີວິດດ້ານການສຶກສາ ຈົບມາພຽງຊັ້ນ ມ.4 ພໍ່ແມ່ຈາກລາ ໜີໜ້າລາໂລກຈາກນີ້ ວັນໄຊສຸດຊ້ຳຊີວິດ ຈຶ່ງໜີຈາກທ້ອງທົ່ງນາ ເຂົ້າມາວຽງຈັນຕາມຝັນທີ່ຫວັງ ເໝືອນນົກພັດພາກຈາກຮັງ ເລລັງຢູ່ໃນເມືອງຟ້າ ຕາມຫ້ອງອາຫານ ພັດຕາຄານພໍໄດ້ພັກພາ ສັນຈອນເລ່ລ່ອນໄປມາ ເໝືອນວ່າຄົນເດີນຫຼົງທາງ ເສົ້າເຫຼືອເກີນຊີວິດວັນໄຊ ຫຼົງຮັກສາວໃດ ກໍໄດ້ແຕ່ຄວາມອ້າງວ້າງ ຜ່ານມາຫຼາຍປີ ຍັງຝັງໃຈນີ້ບໍ່ຈາງ ລົ້ມລຸກຄຸກຄານ ທໍລະມານຂາດຄົນເຫັນໃຈ ແຕ່ໂຊກຊະຕາເໝືອນຟ້າບັນດານ ໄດ້ມາພົບພໍ້ອາຈານ ທ່ານຄຳສອນຜູ້ໃຫ້ ທ່ານໄດ້ສົ່ງເສີມ ແຕ່ງເຕີມບົດເພງດ້ວຍໃຈ ຊ່ວຍເຫຼືອເກື້ອກູນວັນໄຊ ຈຶ່ງໄດ້ມາເປັນນັກຮ້ອງເພງ. ເສົ້າເຫຼືອເກີນຊີວິດວັນໄຊ ຫຼົງຮັກສາວໃດ ກໍໄດ້ແຕ່ຄວາມອ້າງວ້າງ ຜ່ານມາຫຼາຍປີ ຍັງ ຍັງຝັງໃຈນີ້ບໍ່ຈາ ລົ້ມລຸກຄຸກຄານ ທໍລະມານຂາດຄົນເຫັນໃຈ ແຕ່ໂຊກຊະຕາເໝືອນຟ້າບັນດານ ໄດ້ມາພົບພໍ້ອາຈານ ທ່ານຄຳສອນຜູ້ໃຫ້ ທ່ານໄດ້ສົ່ງເສີມ ແຕ່ງເຕີມບົດເພງດ້ວຍໃຈ ຊ່ວຍເຫຼືອເກື້ອກູນວັນໃສ ຈຶ່ງໄດ້ມາເປັນນັກຮ້ອງ.